ເດ້ພີ່ນ້ອງ ລູກຈອມ ລູກຈອມໃຈ ໄປຢູ່ບໍ່? ໄປຢູ່ນຳບ່າວສຸກບໍ່? ໄປວະ? ຢູ່ໃຕ້ພຸ້ນ ໃກ້ໆ ພຸ້ນກໍໄປເນາະ. ມັກ ໂອ້ ມັກນີ້ ມັກບ່າວສຸກບໍ່? ໂອ້ ເພິ່ນແພງບ່າວສຸກ. ເອົາແລ້ວ ບາດ ດຽວອ້າຍບຸນນຳຊື້ຜ້າກາງໃຫ້ກໍສະບາຍແລ້ວ ແຮງໆ ກໍໄດ້ບາດນີ້. ມີແຕ່ແປງໄມ້ຂ້າງນັ້ນແລ້ວ. ແປງໄມ້ຂ້າງໄວ້ໃຫ້ດີ ຢ້ານມັນຫັກ. ອັນນີ້ອັນເອົາໄມ້ອັນນັ້ນໃຫ້ສ່ວນຂຶ້ນ. ຢ່າໃຫ້ມີອັນນ່າ ຂ່າວຄືຄູ່ທາງໃຕ້ເດີ ວ່າເທື່ອນີ້ສອງ ເທື່ອໜ້າສາມ ເທື່ອ ແລ້ວມາຟ້ອງດຽວຢ່າ ບໍ່ເອົາໄດ້ນັ້ນນະເນາະ. ເອົາດົນໄປເທົ່າໃດ ມັນໃຫ້ 15 16 17 ເທື່ອ ບໍ່ໄດ້ເດ້. ເອົ້າ ອັນນັ້ນຄືບໍ່ມາກິນຊະ ອີກສອງຄົນ ຈອມກິນລະ. ນີ້ລູກເພິ່ນສາມຄົນ. ໂຢງກິນເຂົ້າ ໂຢງກິນເຂົ້ານຳແມ່ໄວ້ ຄອບຄົວ. ເອົາ ໂຢງ ໂຢງ ດຽວຊິຖ່າຍຮູບໃຫ້ນີ້ໄວ້. ດຽວອ້າຍລາຍກັບມານີ້ເດີ ຈັກໜ້ອຍເດີ ດຽວຊິຖ່າຍຮູບຄອບຄົວເພິ່ນກ່ອນໜ້ອຍໜຶ່ງ. ມາເບິ່ງການໃຊ້ຊີວິດຄອບຄົວພີ່ນ້ອງ ວ່າບ່າວໄລກໍໄດ້ອັນນ່າ ເປັນຄອບເປັນຄົວ. ນີ້ ມາ ມາ ໃຊ້ບ່າວສຸກຢືມໂທລະສັບເດີ ຖ່າຍຮູບຄອບຄົວເຂົາເຈົ້າກ່ອນໜ້ອຍໜຶ່ງ ຖ່າຍໃຫ້ອ້າຍເດີ. ຂຶ້ນເລີຍລູກ ຂຶ້ນນີ້ໄປນັ່ງກິນເຂົ້າໄວ້ ນັ່ງກິນນຳແມ່ໄປ ໄປ ໄປ ບ່າວຕຽງຊິຖ່າຍຮູບໃຫ້ເດີ ຂຶ້ນໄປ. ເອົາ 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 ບ່າວໄລປ້ອນເຂົ້າລູກແດ່ຈັກໜ້ອຍໜຶ່ງ ປ້ອນເຂົ້າລູກແດ່ ປ້ອນນ້ອງເຕົາ ປ້ອນນ້ອງເຕົາແດ່. ໂອເຄ ໂອ້ ຄອບຄົວໜ້າຮັກພີ່ນ້ອງເອີຍ. ເພິ່ນກໍເລືອກທີ່ຈະໃຊ້ຊີວິດຄອບຄົວກັບສາວລີເນາະ ເຊິ່ງເປັນພີ່ນ້ອງຊົນເຜົ່າຕອງຫຼວງ ໃຊ້ຄອບຄົວ ເລືອກໃຊ້ຊີວິດ. ກໍລໍຕິດຕາມ ພີ່ນ້ອງກໍຝາກຕິດຕາມຍາວໆໄປເລີຍເນາະ ເລື່ອງລາວຄອບຄົວຂອງເພິ່ນ ຄວາມຮັກຂອງເພິ່ນ. ແຕ່ຄືເຫັນເບິດບໍ່? ເຫັນເບິດເລີຍບໍ່? ເອົາຍົງເດີ ໜຶ່ງ ສອງ ໂອເຄ ໂອເຄ ອັນນີ້ ນີ້ຊີວິດ. ເອົາໃໝ່ເນາະ ເອົາໃໝ່ເດີ ພີ່ສຸກ ມາຖ່າຍມຸມນີ້ ຖ່າຍມຸມນີ້ ມັນຊິເຫັນເບິດເລີຍ. ເອົາເດີ ໜຶ່ງ ສອງ ເປັນພາບທີ່ໜ້າຮັກທີ່ສຸດເນາະ ຄອບຄົວ ຄອບຄົວພີ່ນ້ອງຊົນເຜົ່າຕອງຫຼວງ ສຸດຍອດ. ດຽວເບິ່ງ ເພິ່ນປ້ອນລູກເພິ່ນ. ກິນແມ່ລູກ ກິນ ກິນນຳມັນ ເອົາໄວ້ບ່ອນໜຶ່ງ ເອົາ ເອົາໄວ້ລູກໄວ້ ລູກ ເຫຼືອເຮົາປ້ອນໃຫ້ນີ້ນະ. ເອົາ ເອົາອີກ. ອໍ ເຫັນບໍ່ ເປັນພາບທີ່ໜ້າຮັກທີ່ສຸດເລີຍ. ຄົບພ້ອມໜ້າພ້ອມຕາ ຄອບຄົວ ບໍ່ແມ່ນທຳມະດາເດີ. ດຽວ ເປັນພາບທີ່ໜ້າຮັກທີ່ສຸດລະ ຢູ່ໃນປ່າເນາະ ເປັນພາບທີ່ໜ້າຮັກໃນປ່າ ກາງປ່າກາງດົງ ກະບັດນີ້ກະຄົບໜ້າຄົບຕາພ້ອມຄອບຄົວເລີຍ ທັງບ່າວໄລ ສາວລີ ໂອ້ ຄັກເນາະ ອີ່ຫຍັງບຸນ ໂອ້ ບຸນຕັ້ງສົມກັນ ບ່າວໄລ ສາວລີ. ມີລູກເຕັມບ້ານ ເຕັມບ້ານ. ອັນນີ້ລະເພິ່ນເວົ້າວ່າລູກເຕັມບ້ານຫຼານເຕັມປ່າ. ໂອ້ ອາຍົງ ມື້ເຊົ້ານີ້ອາຍົງອັນ ຍົງອັນລີແມ່ນບໍ່? ລີອັນ ລີໃຜກໍເພິ່ນເວົ້າ ລີສາວລີ ເພິ່ນລີສາວລີເດ້ເພິ່ນເນາະ. ໂອ້ ຫາເບິ່ງໄດ້ຍາກເລີຍພີ່ນ້ອງ ອັນພາບແບບຊີ້ນີ້ ຄອບຄົວເນາະ ຍາກເລີຍ. ນ້ອງນົກຢູ່ນຳເຂົາເຈົ້າມານີ້ ເຄີຍເຫັນພາບແບບນີ້ບໍ່? ອັນ ປົກກະຕິເອີ້ນມາກິນເຂົ້ານີ້ ແຕ່ອັນບາງມື້ຈະຂາດເນາະ ອັນຜູ້ອາຍົງນີ້ ບາງມື້ຈະຂາດອັນນ້ອງຈອມ ກິນເຂົ້ານະ. ມື້ນີ້ພ້ອມໜ້າພ້ອມຕາ ແຕ່ວ່າມື້ນີ້ພ້ອມໜ້າພ້ອມຕາກັນ ນັ້ນ ເປັນພາບທີ່ແບບປະທັບໃຈ ແລ້ວກໍເປັນພາບທີ່ຫາເບິ່ງໄດ້ຍາກເລີຍແຫຼະ. ອ້າວ ລາວມາ ລາວກໍອັນມາຄົວກິນເນາະ ຄົວກິນແລ້ວກໍເອີ້ນກັນມາກິນ. ຄົວກິນເອີ້ນເມຍເອີ້ນນັ້ນມາກິນ ແລ້ວກໍໄປອັນເອີ້ນເອົາລູກ ລູກນອນຢູ່ຫັ້ນເດ້. ບໍ່ໄລ່ເດ້. ແມ່ນ ເອີ້ນມາແລ້ວ ຜູ້ນີ້ສ່ວນຫຼາຍມັກຈະອັນຕົ້ມໝີ່ຕົ້ມຫຍັງກິນຢູ່ນຳແຖວນີ້ ຫຼືວ່າເຈາະປ່ອງປາເຈາະຫຍັງກິນຢູ່ຫັ້ນ. ໂອ້ ສ່ວນໃຫຍ່ຕື່ນມານີ້ ເຈົ້າຊິອັນໜຶ້ງເຂົ້າ ໜຶ້ງເຂົ້າເຮັດກິນໄວ້ແລ້ວໄປເອີ້ນລູກໆມາກິນ. ແລ້ວກໍໃຫ້ເມຍກິນສະບາຍ ສາວລີເນາະ ສະບາຍເລີຍ. ກາງຄືນກໍມີຜູ້ເຮັດວຽກໃຫ້ ກາງເວັນກໍມີຜູ້ເຮັດວຽກໃຫ້. ໂອ້ ສະບາຍ ສະບາຍ ສຸດຍອດ. ກໍ ເຫັນແຮງ ເຫັນແຮງເຂົາເຈົ້າກິນ ແລ້ວກໍມັນກິນເຂົ້າໝົດ ແລ້ວກໍນ້ອງລາວໄປເຮັດວຽກ. ອໍ ລົງໄປເຮັດວຽກແລ້ວແຫຼະ ເດັກນ້ອຍນີ້ກໍໄປຫຼິ້ນຢູ່. ແມ່ນ. ມື້ໜ້າລາວອັນຄົວກິນແລ້ວ ແລ້ວລາວກໍກິນຢູ່ໂຕະນີ້ຄືເກົ່າ. ອັນພາກັນພາເດັກນ້ອຍກິນຢູ່ຫັ້ນ ຄ່ອຍກິນ. ອັນນີ້ສຸກເສີນເດ້ ສຸກເສີນ. ໂດຍ ສຸກເສີນ ສຸກເສີນ ສຸກເສີນຍ້ອນຢາກໄດ້ພາບ. ບ່າວຕຽງຢາກໄດ້ພາບ ພາບແບບຄອບຄົວ. ບັດນີ້ນີ້ ດຽວອ້າຍບຸນນຳຊື້ຜ້າກາງໃຫ້ກໍສະບາຍແລ້ວ ແຮງໆກໍໄດ້ບາດນີ້. ມີແຕ່ແປງໄມ້ຂ້າງນັ້ນແຫຼະ. ແປງໄມ້ຂ້າງໄວ້ໃຫ້ດີ ຢ້ານມັນຫັກ. ນີ້ອັນເອົາໄມ້ອັນນັ້ນໃຫ້ສ່ວນຂຶ້ນ. ຢ່າໃຫ້ມີອັນນ່າ ຂ່າວຄືຄູ່ທາງໃຕ້ເດີ ວ່າເທື່ອນີ້ສອງ ເທື່ອໜ້າສາມເທື່ອ ແລ້ວມາຟ້ອງດຽວຢ່າ ບໍ່ເອົາໄດ໋ນັ້ນນະເນາະ. ເອົາດົນໄປເທົ່າໃດ ມັນໃຫ້ 15 16 17 ເທື່ອ ບໍ່ໄດ້ເດີ. ຮັກສາມາດຕະຖານເດີມ ມື້ລະສອງພໍແລ້ວ. ເອົາ ເປັນພາບທີ່ໜ້າຮັກ ດີໃຈແລ້ວພີ່ນ້ອງທີ່ໄດ້ເຫັນພາບແບບຊີ້ເນາະ. ນ້ອງນົກກະຢູ່ນຳເຂົາເຈົ້າດົນໆ ກໍບໍ່ຄ່ອຍໄດ້ເຫັນມາຄົບໜ້າຄົບຕາແບບຊີ້ເນາະ ນ້ອງນົກເນາະ. ແມ່ນ ແບບວ່າສ່ວນຫຼາຍຈະມີແຕ່ຜູ້ນ້ອງຫຼ້າຫັ້ນມາກິນນຳເຮົາ. ແລ້ວສອງຄົນນີ້ແບບວ່າເຂົາອັນ ເຂົາໄປທ່ຽວໄປນັ້ນນະເນາະ ໄດ້ຂອງກິນມາແລ້ວເຂົາກໍຕົ້ມກິນຢູ່ຫັ້ນ. ໄດ້ຫອຍໄດ້ຫຍັງມາກໍຕົ້ມໃສ່ໝີ່ໃສ່ ແບບຜູ້ເອີຍຫັ້ນອັນແຕ່ງກິນເປັນແລ້ວເດ້. ຜູ້ເອີຍຫັ້ນນະ ກິນມາແລ້ວກໍມາຕົ້ມ ອໍ ຄົວສູ່ນ້ອງ. ອາ ອື ອີ ອູ ອູ ອື ອາ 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 ອູ ອີ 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 ອໍ ອີ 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 ອາ. ອ້າຍບຸນມີເດ້ ມື້ໃດຊິເອົານ້ອງອີກ? ແຊບເນາະ. ຫຶ? ບໍ່ງ່າຍດອກເນາະ. ບໍ່ງ່າຍດອກ ຍາກວຽກເນາະ. ເອົາອີ່ມແລ້ວ ວຽກ ເອົາ ເອົາ ອີ່ມລະ. ເອົາ ພີ່ນ້ອງ ກະໄດ້ເຫັນພາບຄວາມປະທັບໃຈ. ໂອ້ ແຊບບໍ່ ອາຍົງ ແຊບບໍ່? ໃຫ້ສາວລີເອົາກ່ອນເນາະ. ສາວລີ ອັນ ອີກ 6 ເດືອນ ອ້າຍຕຽງຄຳຊິມາຢາມອີກເດີ. ວ້າໂທ້ ມື້ນີ້ຄືແຕ່ງໂຕຫຼໍ່ແທ້. ວ້າ ເອົາມອງ ເອົາມອງ ເອົາໝວກ. ບໍ່ ເອົາມອງໄປ ເອົາ ມອງ. ຊື້ມອງ ມອງ ໄປຊື້ມອງ. ເສັດ ໄປໄລ່ປາຢູ່ນ້ຳຫ້າງ. ອໍ ໂອ້ ນ້ຳຫ້າງພຸ້ນ. ນ້ຳຫ້າງ. ອໍ ເຮັດແນວໃດ ບັດນັ້ນເພິ່ນຈັ່ງອອກໄປ. ບໍ່ແມ່ນໃກ້ໆເດ້. ແລ້ວວຽກນີ້ແລ້ວຈັ່ງອອກໄປ. ເຮັດຄອນເທັນ ເວົ້າ ເວົ້າອີກກ່ອນ. ຊວນເດີ ບໍ່ສຸກ ຊວນເລີຍ. ເດ້ ພີ່ນ້ອງ ລູກຈອມ ລູກຈອມໃຈ ໄປຢູ່ບໍ່? ໄປຢູ່ນຳບ່າວສຸກບໍ່? ໄປວະ? ຢູ່ໃຕ້ພຸ້ນໃກ້ໆ ພຸ້ນກໍໄປເນາະ. ມັກ ໂອ້ ມັກນີ້ ມັກບ່າວສຸກບໍ່? ໂອ້ ເພິ່ນແພງບ່າວສຸກ. ເອົາແລ້ວ ບາດນີ້ ເພິ່ນແພງບ່າວສຸກເດ້. ແມ່ເດ້ ແມ່ຊິເຫັນດີບໍ່ແມ່ ບາດນີ້ເສັດ. ເອົາບໍ່? ເອົາບ່າວສຸກເປັນລູກເຂີຍບໍ່? ອັນ ເສັດ. ບ່າວສຸກນີ້ເອົາຈອມນີ້ ອີຫາເອົາບໍ່? ເສັດ. ສາລີບໍ່ປາ ງຽບ ສາລີບໍ່ຫຼິ້ນນຳ. ຈອມລະໄປບໍ່ລູກ? ໄປຢູ່ນຳບ່າວສຸກເນາະ. ຢູ່ພຸ້ນເນາະ ໄປຢູ່ເນາະ. ມັນອວຍນະລູກ ເອົາລົງ ໄປຢູ່ໃນເມືອງເນາະ. ເອົາລົງລູກ ໄປບໍ່? ທ່ຽວດູ ວັນນີ້ອ້າຍສຸກບໍ່ເອົາໄປຕິ. ອ້າຍສຸກບໍ່ລ້ອນເກັບ ບໍ່ລ້ອນເກັບແທ້ໆ. ບາດໜຶ່ງລົງ ດຽວຂຶ້ນໄປເບິ່ງເພິ່ນວ່າ ນາຍຊ່າງມາແມ່ນບໍ່? ນາຍຊ່າງມາແລ້ວແມ່ນບໍ່? ດຽວຂຶ້ນໄປເບິ່ງຈັກໜ້ອຍກ່ອນ. ໄປເບິ່ງຈຸດທີ່ເພິ່ນຊິສ້າງຫ້ອງນ້ຳເນາະ ເພິ່ນວ່າ. ໂອ້ ໄມ້ກໍຕຽມພ້ອມເປັນທີ່ຮຽບຮ້ອຍເນາະ. ຊິປຸກຫວ່າງໃດນ້ອງ? ອັນນີ້ນະ ຊິໄດ້ຍ້າຍອອກເລີຍ ຫາກແຮງງານເຮົາບໍ່ພໍນີ້ນະ ເພາະເພິ່ນຊິດັບມາແຕ່ພຸ້ນຈ້ຳພີ້ເລີຍ. ອໍ ແມ່ນແຫຼະ. ແບບເຮົາປອກເປືອຍກໍເຮົາປູກໄມ້ຂາວ ເຮືອນນີ້ຈະອາດຈະຕົກຢູ່ຍາມປູກໄມ້ຕໍ່ໄປ ໃຜວ່າກິນຄືຂ້ອຍມັນກະຍັງຄ່ອຍໝົດ ເຮືອນນີ້ຫັ້ນນະ. ແມ່ນໆ ເພາະວ່າມັນ ໄມ້ນີ້ຕ້ອງໄດ້ເອົາອອກເດ້ນີ້ນະເນາະ. ອັນເສົານີ້ຊິຍູ້ໄປໄວ້ພຸ້ນ. ອໍ ບັດລົດມາ ບັດເຮົານຳເຮັດດຸດແລ້ວ ແລ້ວມັນລົດມາແລ້ວບິນຂຶ້ນມາເອົາ. ຕົວນີ້ຄືກັນ ກໍຊິຍູ້ລົງໄປພຸ້ນແລ້ວ ລົດບິນຂຶ້ນມາເອົາ. ຖືວ່າທາງລຸ່ມນີ້ບໍ່ເຕາະຫຍັງແລ້ວເນາະ ມັນມີໄມ້ເດ້ເນາະ ເອົາແຕ່ທາງເທິງອອກເນາະ. ເພາະວ່າທີແລກເອົາໃສ່ວ່າ ເອົາຟາກກອງໄມ້ມານີ້ໃຫ້ມັນໄດ້ຍູ້ ໃຫ້ມັນປັບໃຫ້ມັນພຽງໆ ຫັ້ນນະ. ຄວາມກວ້າງນີ້ໃຫ້ມັນໄດ້ 10 ແມັດ ເຫັນເພິ່ນເວົ້າຫັ້ນນະ. ຕາມນັ້ນແຜນເພິ່ນເວົ້າຫັ້ນ. ແມ່ນໆ ຕົວນີ້ອອກແຜນ ແລ້ວກົກໄມ້ຂາວຫັ້ນລັດມາຫາຕອກເປືອຍ ແລ້ວລັດຊື້ໄປຫາກົກໄມ້ນັ້ນພຸ້ນຫັ້ນນະ ຢາກໃຫ້ມັນສະຖານທີ່ຕົວນີ້ມັນກວ້າງແດ່. ສະແດງວ່າປັບໃຫ້ມັນພຽງໄປເລີຍແມ່ນບໍ່ນີ້? ກັບຕົວເທິງນີ້ເນາະ. ອໍ ເພື່ອວ່າເຮືອນນີ້ຄັນເຮົາຊິເຮັດເລ່ມາຊີ້ ມັນຊິບໍ່ງາມ ເພາະວ່າມັນເປັນແຖວຊື່ງາມແດ່ນະ. ໄປເວົ້າຕາມເພິ່ນເວົ້າຫັ້ນນະ. ບັດນີ້ນີ້ ຄັນຊິວ່ານີ້ ຕ້ອງວາງແຜນວ່າຫ້ອງນ້ຳນ້ອງຊິເຮັດຢູ່ໃສໄດ໋ບຸນນຳ? ຕ້ອງ ຫ້ອງນ້ຳພຸ້ນ ຕົວເກົ່າ ແປະຕົວເກົ່າຫັ້ນບໍ່? ບໍ່ ບໍ່ ພຸ້ນ ພຸ້ນ ເດີ່ນພຸ້ນ. ອໍ ເດີ່ນພຸ້ນ ຫ້ອງນ້ຳສາທາລະນະຕິຕົວນີ້. ແມ່ນ ແຕ່ວ່າລວມດ້ວຍຊ່ວຍກັນນີ້ແຫຼະ ເພາະວ່າມັນ ເຮົາຈະລົງໄປຈຸດນັ້ນ ເພາະວ່າມັນຈະ ຕໍ່ໄປຈະມີອັນຫໍພິພິທະພັນຢູ່ຫັ້ນນະ. ມີສາລາໃຫຍ່ຢູ່ຫັ້ນ ໃຫ້ມັນໄດ້ທັງບ້ານ ໃຫ້ມັນໄດ້ທັງອັນສຸກສາລາຫັ້ນນະ. ຕົວນັ້ນແຫຼະ ເພາະເຮົາໄດ້ເອົາລົດຈົກໆ ແລ້ວມັນຈະ ເພື່ອບໍ່ໃຫ້ມັນໄດ້ກົ້ນ ເຂດນີ້ມັນເປັນດິນແຂງເດ້. ຄັນບໍ່ມີລົດຈົກກົ້ນປານີ້ຕາຍເລີຍ. ຖືວ່າສຳເລັດວິບັດກ້າວໜຶ່ງແລ້ວນະ ກໍຖືວ່າຄິດໄວ້ໃນຕອນນັ້ນ ຕອນທີ່ວ່າມາປັບນ້ອງນີ້ແຫຼະ ບອກວ່າ ເອົາຈຸດນີ້ເອົານະ ນ້ອງຈົກໄວ້ລ່ວງໜ້າ. ເຂົາເອົາສະແລງມາແລ້ວກັບເຂີຍນີ້ ແກະອອກກ່ອນລະ ແນ່ເນາະ ຊັ້ນວຽກນີ້ ວຽກເຈົ້າຫັ້ນ ໃຫ້ແກະເອົາຜ້າຕາໜ່າງນີ້ອອກກ່ອນເດີ ມື້ນີ້ນະ ແກະເອົາຕາໜ່າງນີ້ອອກເດີ ຫ້ຳອອກໝົດ ນີ້ ຄັນບໍ່ໝົດແລ້ວກໍນ້ອງກໍຫ້ຳຮອດ ຫ້ຳກ່ຽວໄປໄວ້ ໄວ້ຫັ້ນ ໄວ້ພັກຕໍ່ຫັ້ນ ຕົວນີ້ກໍກ່ຽວໄປໄວ້ ເພາະວ່າຕົວນ້ອຍນີ້ເຮົາຊິບໍ່ໄດ້ມ້າງ ເຮົາຊິໄດ້ມ້າງແຕ່ຕົວໃຫຍ່ນີ້ເດີ. ເຮົາເອົານ້ອງກ່ຽວອອກໝົດເດີ ຊອກອັນຄົນຕີນະມາງັດ ມາງັດ ມາແກະອອກ ມາແກະຫ້ຳໆໆໄວ້. ຄັນເປັນຕາຍາຍຕາໜ້າເຮົາໄປຜູກຄົນອື່ນ ເຮົາກໍໄປຜູກຫັ້ນນະ. ຄົນທີ່ເຮົາຢູ່ຫັ້ນກໍມີແຕ່ອ້າຍ ກໍມີແຕ່ບ່າວຄູນຢູ່ນັ້ນແຫຼະ. ຊ່ວຍກັນແຫຼະ ມາຖືກຕອນມີວຽກເດ້ ຊ່ວຍໆກັນເນາະ. ເພິ່ນຊິມາປຸກເຮືອນໃຫ້ພວກນ້ອງນີ້ແຫຼະ ເພາະວ່າເພິ່ນຊິປັບຕົວນັ້ນ ປັບຕົວນັ້ນມາໃຫ້ມັນພຽງເນາະ ໃຫ້ມັນສະດວກສະບາຍໃຫ້ພວກນ້ອງ ໃຫ້ມັນໄລຍະຫ່າງເຮືອນຕໍ່ຫຼັງຕໍ່ຫຼັງຫັ້ນນະ ເຮືອນໃຜເຮືອນມັນເດ້. ຊັ້ນນັ້ນແຫຼະ ເປັນຫ້າຫຼັງເດ້. ໄມ້ນີ້ມັນຈະຄ່ອຍຫຼາຍເດ້. ໂອ້ ໄດ້ເຮືອນແໜ້ນໜາຖາວອນ ບັດນີ້ມັນກະ ກາງມັນກະບໍ່ເໜັງແລ້ວບາດນີ້. ແກງວ່າອັນນັ້ນຢາກດ່ຽມ ຢ້ານມັນຫັກເດ້ເນາະ. ດ່ຽມ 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 ໂອ້ ແກງກໍບໍ່ໄດ້ເດ້ ຢ້ານມັນຫັກ. ເບິ່ງແຜນເບິ່ງ ສະຖານທີ່ຕັ້ງມັນນີ້ນະ. ເພິ່ນມີ ນີ້ ຕົວນີ້ຫ້ອງນ້ຳ. ໂອ້ ຂະໜາດເທົ່າໃດຕົວນີ້? ຂະໜາດ 3 ຄູນ 6. ໂອ້ 3.2 ຄູນ 6. ສາມຫ້ອງ. ສາມຫ້ອງ ຫ້ອງລະ 2 ແມັດ. ຫ້ອງລະ 2 ແຕ່ຄວາມຍາວ ຫ້ອງອາບໜຶ່ງ ຄວາມກວ້າງ ຫ້ອງຍິງໜຶ່ງ ຊາຍໜຶ່ງເນາະ. ຫ້ອງ ດີໆໆ ຫ້ອງຍິງຫັ້ນຫ້ອງໜຶ່ງ ຫ້ອງຊາຍ ຫ້ອງຍິງສອງ ຫ້ອງຊາຍຫ້ອງໜຶ່ງ. ອໍ ເພິ່ນວ່ານະ. ໂດຍ ອາບຢູ່ໃນຫັ້ນເລີຍເນາະ. ອາບຢູ່ໃນຫັ້ນເລີຍ ມັນກວ້າງເດ້ ເປັນ 2 ແມັດເດ້. ໂດຍ ນີ້ແຜນຜັງເຮືອນນະ. ອັນນີ້ເປັນຮູບຮ່າງເຮືອນ ນີ້. ໂອ້ ແຜນຜັງເຮືອນແບບນີ້. ຂະໜາດເທົ່າໃດຕົວນີ້? ຂະໜາດນີ້ເພິ່ນເຮັດມາຜິດນີ້ ຕົວນີ້ມັນເປັນ 3 ແມັດ ຄູນຕົວນີ້ 2 ແມັດ ເປັນທາງນີ້ລະ 6 ແມັດ ເປັນ 5 ຄູນ 6. 5 ຄູນ 6. ແຕ່ເພິ່ນເຮັດມານີ້ເປັນ 4 ແມັດນີ້ນະ ຕົວນີ້ 2 ແມັດ 50 ແລ້ວມັນເກີນງົບມັນ. ເກີນ ແມ່ນ. ເກີນງົບມັນ ສຳລັບເພິ່ນເອົາ ຄວາມເໝາະສົມຫັ້ນແຫຼະ. ກໍບໍ່ເປັນຫຍັງດອກ. ໂອ້ ຫຼັງໃຫຍ່ແລ້ວ ໄດ້ ໂອ້ ໄດ້ຮູບລັກສະນະ ເປັນ 5 ຄູນ 6 ເດ້. ໂຮງເຮືອນເນາະ. ເຮືອນຄົວກໍເຕາະອອກມາຂ້າງທາງຫຼັງນີ້. ເຫັນຫາ ນີ້ທາງຫຼັງ ອັນນີ້ໂຍທາເປັນຜູ້ອອກແບບເດ້ນີ້. ເພາະເຮັດວຽກນີ້ເປັນຂັ້ນເທິງເປັນຜູ້ກຳກັບ ເປັນຜູ້ຊີ້ນຳ. ເປັນຜູ້ຊີ້ນຳ ເປັນຜູ້ລົງມື ພີ່ນ້ອງເອີຍນີ້. ຄັກແລ້ວນີ້. ແຕ່ວ່າຕົວນີ້ມັນໃນຫ້ອງນ້ຳບໍ່ຕິດຢູ່ນີ້ ຕົວນີ້ນະ ເພິ່ນເຮັດໃນເຮືອນຄົວແລ້ວແລ້ວ. ຫ້ອງນ້ຳໃສ່ຕົວລວມ. ໃສ່ຕົວລວມໝົດເລີຍ. ຄັນເຮັດຫ້ອງນ້ຳເບິດຄູ່ຫຼັງນີ້ກໍເພີ່ມງົບຂຶ້ນຕື່ມ. ງົບມັນເພີ່ມງົບຂຶ້ນ. ອັນນັ້ນແທ້ ໄລ່ຕໍ່ໄປ ຄັນສົມມຸດພວກນ້ອງວ່າຢູ່ໃກ້ຊິ ພວກນ້ອງໄປປູກ ເຮັດມັນຕົ້ນປີໜ້າເນາະ ໂອ້ ຢາກໄດ້ຫ້ອງນ້ຳ ກໍບໍ່ອຶດແນ່ນີ້. ສົມມຸດເຮືອນໂຕຫັ້ນ ຖ້າວ່າຢາກເຮັດຢູ່ຫ້ອງນ້ຳທີ່ສູງຫັ້ນ ກໍສູງຫັ້ນເລີຍ. ຕໍ່ໜ້າ ຕໍ່ໜ້າລະຄ່ອຍຕໍ່ເນາະ. ຕໍ່ໜ້າເອົາ ຈັ່ງຄ່ອຍເຮັດເອົາ. ໂອ້ ອ້າຍ ອັນນີ້ທຶນເພິ່ນໃຫ້ເນາະ ອັນນີ້ທຶນຂອງລັດ. ແມ່ນ ອັນນີ້ທຶນຂອງລັດ. ຂອງລັດເພິ່ນໃຫ້. ອັນນັ້ນຄ່ອຍວ່າກັນ ເພາະເພິ່ນຊິຊ່ວຍສ່ຳນີ້ກໍສົມຄວນລະ. ໂດຍ ມັນ ໂອ້ ຄືວ່າໃນກາງຄືນເຮົາລົງເຮືອນກາງຄືນ ໂອ້ ມັນຍາກເນາະ ມັນໄກ ບາງເທື່ອຝົນຕົກຊີ້ນະເນາະ. ມູນຄ່າເທົ່າໃດກໍໄດ້ຍິນເພິ່ນວ່າ 340 ລ້ານ. 340 ລ້ານເນາະ. ແຕ່ດຽວນີ້ບໍ່ພໍງົບປະມານຫັ້ນ ເພິ່ນຢາກຂໍຄວາມຊ່ວຍເຫຼືອຫັ້ນນຳຜູ້ໃດທີ່ຢາກຊ່ວຍເນາະ 30 ລ້ານ. 30 ຢາກ 30 ລ້ານ. ແຕ່ເພິ່ນມີງົບປະມານຕົວຈິງນີ້ຖື 310 ລ້ານດຽວນີ້ນະ. ສະຫຼຸບແລ້ວໂຄງການນີ້ຖ້າເປັນເງິນບາດນີ້ປະມານຢູ່ 6 ແສນ ແມ່ນບໍ່? ປະມານຢູ່ 6 ແສນບາດ 6 ແສນກວ່າບາດ. ສອງ ສາມ ຫົກ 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 36. ຫົກ 36 ໂອເຄ ປະມານ ປະມານນັ້ນ. ປະມານ 3 ແສນບາດເນາະ. 6 ແສນ. 6 ແສນເນາະ. ໂດຍໄດ້ທຸກຢ່າງ ໄດ້ທັງເຮືອນ ໄດ້ທັງນັ້ນເນາະ ເຮືອນທັງຫ້ອງນ້ຳ ສົມບູນ. ເພາະວ່າມັນເປັນເຮືອນຫ້າຫຼັງ ແລ້ວຫ້ອງນ້ຳຫ້ອງໜຶ່ງເດ້. ແຕ່ວ່າຕອນນີ້ອັນຈຳນວນ 310 ລ້ານທີ່ມີແລ້ວ ແຕ່ຍັງຂາດ 30 ລ້ານ. 30 ລ້ານຖືກເທົ່າໃດ ຈັກໝື່ນເປັນເງິນບາດ? 30 ລ້ານກໍ 50,000. ຍັງບໍ່ພໍ 50,000 ພີ່ນ້ອງເອີຍ. ຝາກເດີ FC ທາງອ້າຍຕຽງຄຳເນາະ ທ່ານໃດທີ່ວ່າຈິດໃຈດີເມດຕາເນາະ ຢາກຊ່ວຍພໍ່ຕົງເຫຼືອງ ພີ່ນ້ອງເອີຍເນາະ. ທາງພາກລັດຂັ້ນເທິງເພິ່ນກໍສຸດທີ່ແລ້ວພີ່ນ້ອງ ເພິ່ນກໍບອກບ່າວບຸນນຳແຫຼະ ຖ້າມີທຶນຮອນກໍ ສົມທົບເນາະ. ສົມທົບທຶນນຳແດ່ ເພິ່ນວ່າຂໍຄວາມຊ່ວຍເຫຼືອນຳແດ່ ເພິ່ນກະເຕັມທີ່ແລ້ວເພິ່ນວ່າເນາະ ຖືວ່າໄດ້ຢູ່ 310 ລ້ານ ຖືວ່າກະ ແຕ່ວ່າການຄິດໄລ່ອອກມາຖືກຢູ່ 340 ລ້ານເນາະ. ແຕ່ມູນຄ່າເພິ່ນມີຕົວຈິງ ຕົວນີ້ມີແຕ່ ຕົ້ນທຶນຢູ່ແລ້ວ 310 ລ້ານ ຖືວ່າຍັງ ສະນັ້ນແຫຼະ ຝາກນຳແດ່ເດີອ້າຍເດີ ແນວໃດຊິດີຊິງາມ ແນວໃດຊິ ກໍຝາກທາງ FC ເບິດທຸກທ່ານນັ້ນແຫຼະ ຖ້າວ່າຍັງຈຳໄດ້ເນາະ 2-3 ປີຫຼັງທີ່ພວກເຮົາຂຶ້ນໄປພູໜ່ວຍພຸ້ນນະພີ່ນ້ອງເອີຍ ຈົນນ້ອງບຸນນຳກໍໄດ້ດຶງລົງມາ. ຖ້າວ່າ FC ທີ່ເຄີຍຕິດຕາມ ກໍຄັນວ່າຢາກຊຸກຍູ້ສົ່ງເສີມເພິ່ນໃຫ້ມັນສຳເລັດເນາະ ຍັງປະມານ 50,000 ບາດ ຫຼືວ່າ 30 ລ້ານເນາະ ກໍຕິດຕໍ່ມາທາງບ່າວບຸນນຳໄດ້ເລີຍເນາະ ເພາະວ່າທາງສອງຄົນກໍ BN ຊາວລາວ. ໂດຍ ໂດຍ ໂດຍ. ຫຼືວ່າຢາກໃຫ້ບ່າວຕຽງ ເອົາ ບ່າວຕຽງເອີຍ ເອົາໄປສົມທົບກັນເດີ ໃຫ້ນ້ອງໄປຖ່າຍຄລິບ ແມ່ນໆ ກະຝາກມາທາງບ່າວຕຽງ ກະບ່າວຕຽງກະຊິໄດ້ຂັບລົດມາອີກ 12 ຊົ່ວໂມງຄືເກົ່າ 12 ຊົ່ວໂມງ. ຂໍໃຫ້ມີຜູ້ໃຫຍ່ໃຈບຸນມາເບິ່ງມາແຍງນຳແດ່ເນາະ ເພາະວ່າຈຳເປັນອີ່ຫຼີພີ່ນ້ອງເອີຍ ກໍຖືວ່າອີ່ດູຕົນ ສົງສານເຂົາເຈົ້າແຫຼະ ເຂົາເຈົ້າກະຫາກໍອອກຈາກປ່າມາແດ່ເນາະ ພາກລັດຂັ້ນເທິງເພິ່ນກະຊ່ວຍສຸດທີ່ແລ້ວພີ່ນ້ອງ ເພິ່ນແບ່ງດິນແບ່ງດອນນີ້ກະຖືກຢູ່ 7-8 ເຮັກຕາໃຫ້ ບໍ່ວ່າດິນໄຮ່ດິນນາທຸກຢ່າງຫັ້ນແຫຼະ ພາກລັດເພິ່ນກະມອບທຶນມອບຮອນສ່ຳນີ້ ແລ້ວກະຍັງມອບທຶນມອບຮອນສ່ຳນີ້ ແລ້ວກະຍັງບໍ່ພໍພີ່ນ້ອງເອີຍ. ສະນັ້ນແຫຼະ ອັນນີ້ກະຖືວ່າບໍ່ເປັນການທີ່ວ່າອີ່ຫຍັງຕ່າງແຫຼະ ເພາະວ່າເພິ່ນກະເຕັມໃຈແຫຼະ ທາງພາກລັດເພິ່ນ ເພາະເພິ່ນກໍຢາກໃຫ້ເປັນສື່ ຢາກໃຫ້ອັນມີຄົນມາຊ່ວຍເຫຼືອເຕັມທີ່ ເພາະວ່າເພິ່ນກໍຍິນດີສາທຸນຳແຫຼະພີ່ນ້ອງເນາະ. ຄືວ່າເພິ່ນຂໍເຊີນຊວນຫັ້ນແຫຼະຊັ້ນຊະເນາະ. ຖືວ່າຫວັງວ່າຈະມີຜູ້ໃຫຍ່ໃຈດີ ຜູ້ທີ່ເພິ່ນຢາກຊ່ວຍເຫຼືອພວກເຮົາເນາະ ແລະກະທາງອ້າຍແຕງຄຳ ທາງບ່າວບຸນນຳກໍຂໍຍິນດີທີ່ຈະເປັນສະພານບຸນມາຮອດມາເຖິງ ແລະກະມາພັດທະນາຊ່ວຍເຫຼືອເອົາບຸນເອົາກຸສົນນຳກັນເນາະທ່ານຜູ້ຊົມເນາະ. ອ້າວ ກະຕາມນັ້ນພີ່ນ້ອງ ໂຄງການເນາະ ກະບ່າວຕຽງກະໃຫ້ເບິ່ງລະຂະໜາດເທົ່າໃດເນາະ ກະຂໍໃຫ້ໂຄງການນີ້ປະສົບຜົນສຳເລັດເນາະ. ດຽວບ່າວຕຽງຂໍໂຕໄວ້ສ່ຳນີ້ກ່ອນເລີຍເນາະພີ່ນ້ອງເນາະ ກະລໍຕິດຕາມເບິ່ງ ເພາະວ່າໃນຕອນເຊົ້າມື້ນີ້ ບ່າວຕຽງຄຳກະຍັງຢູ່ທີ່ບ້ານຊົນເຜົ່າຕອງເຫຼືອງຢູ່ເນາະ ກະຍັງຊິຢູ່ນີ້ອີກມື້ໜຶ່ງ ກ່ອນທີ່ຈະເດີນທາງກັບ. ຫຼັງຈາກຫັ້ນແລ້ວກະຈະໄດ້ເດີນທາງໄປເມືອງໄຊຈຳພອນເນາະ ກະລໍຕິດຕາມເບິ່ງນຳກັນ. ສຳລັບ EP ນີ້ ດຽວມາຮອດນີ້ ບ່າວຕຽງຄຳຂໍລ່ຳລາໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບກັນໃໝ່ EP ໜ້າ. ເຂົ້າມາແລ້ວກະກົດຕິດຕາມໃຫ້ກຳລັງໃຈກັນແດ່ ຄອມເມັນ ຢ່າລືມເບິ່ງໂຄສະນາ ຖ້າອີດູສົງສານ ຊຸບເປີແຕ້ງມາ ຫຼືເບິ່ງໂຄສະນາກັບຄອມເມັນກະໂອເຄແລ້ວເນາະພີ່ນ້ອງເນາະ ເປັນກຳລັງໃຈໃຫ້ແດ່ເດີ. ສະບາຍດີ ບາຍບາຍ.